ຈະພາຍ່າງໄປເບິ່ງຕະຫຼາດກາງຄືນເນາະ. ທີ່ຈິງແລ້ວເມືອງເກສອນກໍຖືວ່າເປັນເມືອງທີ່ຄຶກຄື້ນເມືອງໜຶ່ງ. ນະຄອນຫຼວງ, ຫຼວງພະບາງ, ປາກເຊ ກັບຢູ່ວຽງນີ້ ຂ້ອຍຄິດວ່າສີ່ເມືອງນີ້ບໍ່ງຽບເນາະ ຢູ່ລາວ ຖືວ່າຄົນຫຼາຍ. ຄືອັນຢູ່ສະຫວັນນີ້ແມ່ນ ສ່ວນຫຼາຍແມ່ນຄົນທ້ອງຖິ່ນ ເຂົາເຈົ້າແບບທ່ຽວພາຍໃນນະ ເພາະວ່າປະຊາກອນຢູ່ແຂວງສະຫວັນເຂົາເຈົ້າຫຼາຍເນາະ ແບບເກີນລ້ານຄົນ. ແຕ່ປາກເຊນີ້ບັນຍາກາດຈະຕ່າງໜ້ອຍໜຶ່ງ ມັນຈະມີແບບຄົນຕ່າງຊາດປົນແດ່.